ສະບາຍດີຕອນເຊົ້າທຸກໆຄົນ. ຕອນນີ້ກຳລັງອອກມາຍ່າງຢູ່ Lake Merritt ເນາະ. ອັນນີ້ກໍແມ່ນຮ້ານອາຫານທີ່ມີຊື່ສຽງດັງຢູ່ Lake Merritt ເນາະ. ເຂົາເອີ້ນວ່າ Lake Chalet ເນາະ. ເຂົາມີເຮືອໃຫ້ເຊົ່າ ຖ້າໃຜຢາກມານັ່ງເຮືອຊົມວິວ ມາ Oakland ຢູ່ Lake Merritt ນີ້ກໍໄດ້ເດີ. ຈະເອົາຕອນເຊົ້າບໍ່ ຫຼືຕອນແລງ ເຂົາມີໃຫ້ເບິດເນາະ ບໍລິການ. ມື້ນີ້ຢາກຈະເວົ້າເລື່ອງໜຶ່ງ ເຖິງຄຳສຸພາສິດລາວ ຫຼືອາດຊິມາແຕ່ເມືອງໄທກໍບໍ່ຮູ້ເນາະ. ຄັນແມ່ນຜູ້ໃດຮູ້ຈັກ ຄອມເມັນມາແດ່. ຄຳທີ່ວ່າ ເອົາຫູໄປນາ ເອົາຕາໄປໄຮ່ ຫຼືວ່າພາສາໄທເພິ່ນວ່າ ເອົາຫູໄປນາ ເອົາຕາໄປໄຮ່. ພາສາອັງກິດເພິ່ນເວົ້າຫຍັງ? ພາສາອັງກິດ ຖ້າຜູ້ຂ້າຄິດກໍອາດຊິແມ່ນວ່າ Hear no evil, see no evil. ຄຳສຸພາສິດໂຕນີ້ກໍໝາຍຄວາມວ່າ ຖ້າເຈົ້າເຫັນສິ່ງທີ່ບໍ່ດີເກີດຂຶ້ນ ແລະເຈົ້າບໍ່ຢາກລຳໄລ ເຈົ້າບໍ່ຢາກໄປແຊກຊ້ອນກັບພຶດຕິກຳໂຕນີ້ ກໍໝາຍຄວາມວ່າເອົາຫູໄປນາ ເອົາຕາໄປໄຮ່. ໝາຍຄວາມວ່າທຳທ່າວ່າບໍ່ເຫັນ ແລ້ວກໍບໍ່ໄດ້ຍິນເນາະ ເລື່ອງຂອງບໍ່ດີ. ພາສາອັງກິດ expression ເຂົາກໍບອກວ່າ Hear no evil, see no evil. ໝາຍຄວາມວ່າບໍ່ເຫັນຫຍັງໝົດ. ຖ້າວ່າເຈົ້າຈັບຂ້ອຍໄປຂຶ້ນສານ ວ່າເຈົ້າເຫັນບໍ່ ໝໍນີ້ຂ້າຄົນບໍ່ ຫຼືແມ່ນຫຍັງກໍແລ້ວແຕ່ເນາະ ແນວມັນບໍ່ດີ ຜູ້ນີ້ກໍຊິບອກ Hear no evil, see no evil ກໍໝາຍຄວາມປະຕິເສດເລີຍວ່າບໍ່ຮູ້ຈັກ. ອັນນັ້ນກໍເປັນສຳນວນພາສາລາວເຂົາວ່າ ເອົາຫູໄປນາ ເອົາຕາໄປໄຮ່ ເຮັດລືມໆໄປແລ້ວກໍແລ້ວ ຫຼືວ່າຄືກັນກັບບໍ່ມີຫຍັງເກີດຂຶ້ນເນາະ. ອັນນີ້ທ່ານຜູ້ຊົມເຫັນດີວ່າຈັ່ງໃດເນາະ ສຳນວນຄຳນີ້ ເອົາຫູໄປນາ ເອົາຕາໄປໄຮ່. ໂອເຄ ເອົາສ່ຳນີ້ແຫຼະ. ໂອ້ Lake Merritt ກໍງາມຫຼາຍ. ມື້ນີ້ແດດອ່ອນໆເນາະ ປະມານ 70 ກວ່າດີກຣີ ພໍດີຍ່າງຫຼິ້ນ. ໂອເຄ ເອົາເທົ່ານີ້ແຫຼະເນາະ ເທື່ອໜ້າພົບກັນໃໝ່.